ສະບາຍດີທຸກຄົນ ສະບາຍດີບັນຍາກາດຍາມຄ່ຳແລງເນາະ ຢູ່ທີ່ຕົວເມືອງນະຄອນຫຼວງວຽງຈັນ. ມື້ນີ້ກະໄດ້ມາຢືນຢູ່ທີ່ຖະໜົນໄກສອນ ພົມວິຫານເນາະ ເຂດບ້ານໂພນສະອາດ ເມືອງໄຊເສດຖານັ້ນເອງ. ຈະພາທຸກຄົນມາເບິ່ງພາບບັນຍາກາດຢູ່ບໍລິເວນຖະໜົນເສັ້ນນີ້ເນາະ ຈະພາທຸກຄົນມາເບິ່ງການປ່ຽນແປງຂອງຕົວເມືອງນະຄອນຫຼວງວຽງຈັນໃນຈຸດນີ້ນຳກັນເນາະ. ຈຸດບໍລິເວນທາງດ້ານໜ້ານີ້ກະຈະແມ່ນເປັນອະນຸສອນສະຖານເນາະ ຂອງປະທານສຸພານຸວົງນັ້ນເອງເນາະ ທາງດ້ານໃນພຸ້ນເນາະ ທາງເຂົ້າຫວ່າງກີ້ນີ້. ຂອບເຂດບໍລິເວນນີ້ກະຈະເປັນທາງດ້ານອະນຸສອນສະຖານເນາະ ຂອງທ່ານປະທານສຸພານຸວົງນັ້ນເອງເນາະ. ນີ້ກໍຄືຈະເປັນພາບບັນຍາກາດໃນປີ 2022 ນັ້ນເອງເນາະ. ກະຈະເຫັນວ່າບັນຍາກາດໃນຊ່ວງໄລຍະຕອນແລງໆແບບນີ້ເນາະ ການສັນຈອນຢູ່ໃນຕົວເມືອງນະຄອນຫຼວງວຽງຈັນນີ້ກະຄ່ອນຂ້າງວ່າຈະມີລົດຫຼາຍເນາະ ຫຼາຍພໍສົມຄວນນັ້ນແຫຼະ. ຈາກທີ່ໄດ້ສັງເກດມາໃນໄລຍະ 2 ມື້ມານີ້ເນາະ ນັບແຕ່ມື້ວັນຈັນມາຫາມື້ນີ້ ຮູ້ສຶກວ່າໃນຊ່ວງໄລຍະເວລາຕອນເຊົ້າກັບໂມງເລີກວຽກຈັ່ງຊີ້ ຈະລົດຄ່ອນຂ້າງທີ່ຈະຫຼາຍກວ່າປົກກະຕິເນາະ ເພາະວ່າເນື່ອງຈາກວ່າເພິ່ນໄດ້ມີການແຈ້ງການເນາະ ກ່ຽວກັບການມາດຕະການການຜ່ອນຜັນຕ່າງໆຊີ້ນະ ໃນກ່ຽວກັບຂອງການແຜ່ເຊື້ອຂອງພະຍາດໂຄວິດ-19 ນັ້ນ ກໍຖືວ່າມັນດີຂຶ້ນແລ້ວເນາະ ໃນຂອງປະເທດລາວເຮົາໃນໄລຍະນີ້ເນາະ. ອັນທາງດ້ານໃນເນາະ ອັນນີ້ຂອບເຂດບໍລິເວນຂ້ອຍຍ່າງຢູ່ນີ້ກໍຈະເປັນດ້ານຮົ້ວເນາະ ກຳແພງນີ້ເນາະ ທາງດ້ານໃນພຸ້ນເນາະ ຈະເປັນອະນຸສອນອັນຂອງເພິ່ນທາງດ້ານໃນພຸ້ນເນາະ ແຕ່ວ່າຂ້ອຍກໍບໍ່ເຄີຍໄດ້ເຂົ້າຈັກເທື່ອດອກເນາະ. ນີ້ເນາະ ເປັນກວ້າງເນາະ ນີ້ຈະນຳພາທຸກຄົນເນາະ ຍ່າງຊົມບັນຍາກາດຈຸດນີ້ນຳກັນເນາະ ເພາະວ່າຈະພາທຸກຄົນເນາະ ໄປເບິ່ງເທື່ອລະຈຸດ ເທື່ອລະຈຸດເນາະ ໃນຕົວເມືອງຂອງນະຄອນຫຼວງວຽງຈັນ ຈະປ່ຽນຈາກຮູບແບບທີ່ແບບວ່າພາທຸກຄົນຂີ່ລົດເລາະເນາະ ແຕ່ວ່າຈະພາທຸກຄົນລົງໄປຍ່າງເບິ່ງເທື່ອລະຈຸດນຳກັນດີກວ່າ ເຮົາຈະໄດ້ເຫັນທີ່ແບບວ່າໂອເຄກວ່າ ເຫັນໄດ້ຫຼາຍກວ່າເນາະ. ຟາກທາງກ້ຳດ້ານນັ້ນກໍຈະເປັນໂຊຮູມລົດເນາະ ເກສມໍເຕີນັ້ນເອງເນາະ ເປັນໂຊຮູມເພິ່ນທີ່ມາເປີດໃໝ່. ຈຸດນີ້ຈະແມ່ນເປັນທາງສາມແຍກເນາະ ນີ້ທາງສາມແຍກ. ຖ້າວ່າເຮົາໄປເສັ້ນທາງນີ້ກໍຈະແມ່ນອອກໄປໃສ່ບ້ານໜອງສັງທໍ່ເນາະ ໜອງສ້າງທໍ່ເນາະ ໄປເສັ້ນທາງດ້ານນີ້ ຫຼືວ່າໄປໂຮງຮຽນມັດທະຍົມສົມບູນໜອງບອນນັ້ນເອງເນາະ. ແຕ່ວ່າຂ້ອຍຈະຂ້າມທາງໄປທາງກ້ຳນັ້ນເນາະ ແລ້ວຈະພາທຸກຄົນຍ່າງໂຄ້ງໄປຮອດພຸ້ນແຫຼະ ເປັນວົງວຽນ 450 ປີ ແລ້ວກໍຈະໂຄ້ງໄປອີກທາງກ້ຳໜຶ່ງ ຈະພາທຸກຄົນໄປເບິ່ງພາບບັນຍາກາດໃນຈຸດນັ້ນນຳກັນເນາະ. ກໍຮູ້ສຶກວ່າໃນໄລຍະນີ້ຫຼາຍໆຢ່າງມີການປ່ຽນແປງໄປຫຼາຍເນາະ ສຳລັບໃນຕົວເມືອງຂອງເຮົາແບບນີ້. ເສັ້ນທາງເສັ້ນນີ້ກໍເປັນຖະໜົນຫຼັກເລີຍແຫຼະເນາະ ທີ່ຫຼາຍໆຄົນໃຊ້ໃນການສັນຈອນໄປມາ ໃນການເຂົ້າຕົວເມືອງອອກຕົວເມືອງເນາະ ເປັນຖະໜົນໄກສອນ ພົມວິຫານ ເປັນຖະໜົນເສັ້ນຫຼັກຂອງຕົວເມືອງນະຄອນຫຼວງວຽງຈັນນັ້ນເອງ. ຂ້າມທາງກ່ອນເນາະ ໄປຟາກນັ້ນນຳກັນ. ເຮົາຂ້າມມາທາງກ້ຳດ້ານນີ້ຈະແມ່ນເປັນຫໍພິພິທະພັນປ້ອງກັນຄວາມສະຫງົບປະຊາຊົນເນາະ ຈະຢູ່ທາງກ້ຳດ້ານນີ້ ຈະຢູ່ທາງຈຸດເຄິ່ງກາງ ຈຸດເຄິ່ງກາງເລີຍແຫຼະເນາະ. ເວລາເຮົາຂີ່ລົດມາຕັ້ງແຕ່ເຂົ້າຕົວເມືອງມາ ແລ້ວກໍຈະເຫັນເລີຍຢູ່ເຄິ່ງກາງແບບນີ້ ຈະເປັນຕຶກໃຫຍ່ໆແບບນີ້ ມີລົດຊົງທີ່ສວຍງາມເນາະ. ແລ້ວທາງດ້ານໜ້າເພິ່ນກໍໄດ້ນຳເອົາເປັນລົດມາຈອດໂຊເນາະ ດຽວຈະພາທຸກຄົນຍ່າງໄປເບິ່ງ. ອາກາດດີເນາະ ຊ່ວງໄລຍະນີ້ອາກາດດີຫຼາຍ ຕອນເຊົ້າກໍຈະເຢັນແດ່ໜ້ອຍໜຶ່ງ ແຕ່ຕອນແລງກໍອາກາດຈະເຢັນໆ ແຕ່ກໍພໍດີຢູ່ຫັ້ນນະ. ອາກາດກໍຈະບໍ່ຮ້ອນຫຼາຍ ແລ້ວກໍຈະບໍ່ໜາວຫຼາຍເນາະ ມີພຽງແຕ່ຊ່ວງຕອນດຶກໆ ອາກາດກໍຄ່ອນຂ້າງທີ່ຈະເຢັນລົງໜ້ອຍໜຶ່ງໃນຕົວເມືອງນະຄອນຫຼວງວຽງຈັນ. ນີ້ຂ້ອຍຍ່າງຢູ່ນີ້ກໍຄືຈະເປັນບໍລິເວນເດີ່ນທາງດ້ານໜ້າເນາະ ບ່ອນນີ້ເພິ່ນເຮັດໃຫ້ເປັນທາງຍ່າງສຳລັບເຮົາຍ່າງ ແລະທາງດ້ານນັ້ນກໍຈະເປັນວົງວຽນ 450 ປີ. ດຽວຈະພາທຸກຄົນຍ່າງໄປເບິ່ງໃກ້ໆວ່າຈະເປັນແນວໃດ. ດຽວເບິ່ງທາງດ້ານນີ້ກັນກ່ອນເນາະ. ໂຕ ລົດຄັນສີຟ້ານັ້ນເນາະ ເພິ່ນຂຽນເອົາໄວ້ວ່າເປັນລົດເປີດທາງລຸ້ນທຳອິດເນາະ ນຳໃຊ້ເຂົ້າໃນການປະຕິບັດໜ້າທີ່ຊຸມປີ 1962. ນີ້ ແລ້ວຕໍ່ມາກໍຈະແມ່ນເປັນລົດສາຍກວດ ນຳເຂົ້າໃຊ້ປະຕິບັດໜ້າທີ່ໃນຊຸມປີ 1979 ເນາະ ລົດຄັນຖັດຕໍ່ມາ ເພາະວ່າໂມງນີ້ເພິ່ນປິດແລ້ວເນາະ ບໍ່ສາມາດເຂົ້າໄປໄດ້ ເພິ່ນປິດແລ້ວ ເພິ່ນເປີດຕັ້ງແຕ່ຊ່ວງຕອນເຊົ້າກັບຕອນສວຍເນາະ ເພິ່ນປິດແລ້ວ. ອັນນີ້ເປັນລົດທີ່ເພິ່ນກະນຳໃຊ້ ເຂົານຳໃຊ້ຄືກັນເນາະ. ລົດ 66 ໃຊ້ລຳລຽງເພື່ອກຽມເຂົ້າປ້ອງກັນລັດຖະບານປະສົມເນາະ ຄັ້ງທີ 3 ປີ 1973 ເນາະ. ນີ້ຄັນນີ້ເນາະ ອັນນີ້ ຖ້າຕໍ່ມາກໍຈະແມ່ນເປັນລົດດັບເພີງລຸ້ນທຳອິດ ນຳໃຊ້ໃນວິຊາໃນປີ 1982 ເນາະ ຄັນແດງໆນັ້ນເນາະ. ນີ້ກໍຄືບໍລິເວນທາງດ້ານໜ້າເນາະ ຂອງຫໍພິພິທະພັນປ້ອງກັນຄວາມສະຫງົບປະຊາຊົນນັ້ນເອງ. ໂອ້ ເພິ່ນມີປືນໃຫຍ່ຢູ່ເດ້ທາງດ້ານນັ້ນ. ນີ້ເນາະ ນີ້ເລີຍ ເປັນອາຄານໃຫຍ່ໆ ເຮົາຂີ່ມາກໍຈະເຫັນເລີຍແຫຼະ. ຂີ່ເສັ້ນທາງຂຶ້ນມາຕົວເມືອງນີ້ກໍຈະເຫັນຢູ່ເຄິ່ງກາງເລີຍ. ອັນນີ້ຈະແມ່ນເປັນລົດ AM ນຳໃຊ້ໃນການປ້ອງກັນຄວາມສະຫງົບຢູ່ແຂວງສະຫວັນນະເຂດ ປີ 1980. ອັນນີ້ລົດອູລັອກ ນຳໃຊ້ໃນປີ 1973 ເນາະ. ຈະເປັນເຮືອອາກາດ ລົດຄຸມແຫ່ ນີ້ເອີ້ນວ່າລົດມ້າຂາວ. ນີ້ລົດນຳຂະບວນ ເວລາເພິ່ນມີລະດັບຜູ້ແທນຂັ້ນສູງເນາະ ເພິ່ນນຳຂະບວນແຫ່ນຳໜ້າຫັ້ນແຫຼະເນາະ. ໄປ ຈະຍ່າງຕໍ່ເນາະ ຈະພາທຸກຄົນໄປ ກັບໄປຍ່າງໄປເບິ່ງທີ່ວົງວຽນ 450 ປີ ແລ້ວກະຈະພາທຸກຄົນຍ່າງອ້ອມແຖວນີ້ເນາະ ບໍລິເວນແຖວນີ້ ແລ້ວໄປແຖວນັ້ນເນາະ ຈະພາທຸກຄົນເບິ່ງເທື່ອລະຈຸດ. ຈຸດນີ້ເນາະ ທີ່ເອີ້ນວ່າເປັນວົງວຽນ 450 ປີ. ເປັນຫຍັງຈຶ່ງເອີ້ນວ່າວົງວຽນ 450 ປີເນາະ? ເພາະວ່າທາງດ້ານໜ້າເນາະ ເພິ່ນຈະມີເປັນປ້າຍບອກເນາະ ທີ່ເປັນ ເຂົາເອີ້ນວ່າ ເພິ່ນບອກວ່າຈຸດນີ້ ແຕ່ລະວົງວຽນເນາະ ຈະມີຊື່ສະເພາະເລີຍ. ແຕ່ວ່າວົງວຽນ 450 ປີນີ້ເນາະ ກໍເປັນວົງວຽນທີ່ໃຫຍ່ເນາະ ແລ້ວກໍຕັ້ງຢູ່ໃຈກາງນະຄອນຫຼວງວຽງຈັນ ແລ້ວກໍມີທຸງຊາດລາວ ແລ້ວກໍເປັນທຸງພັກເນາະ ທຸງສີແດງກໍຄືທຸງພັກ ທຸງທີ່ມີວົງເດືອນເຄິ່ງກາງສີຂາວຫັ້ນ ກໍຈະແມ່ນເປັນທຸງລາວເນາະ. ການສັນຈອນໃນຕົວເມືອງກໍຄ່ອນຂ້າງທີ່ຈະປະມານນີ້ແຫຼະເນາະ ໃນຕອນແລງໆແບບນີ້. ຈະເລີ່ມຕັ້ງແຕ່ຊ່ວງເວລາ 16 ໂມງເນາະ ຂຶ້ນໄປເລີຍຈົນຮອດພຸ້ນແຫຼະ 19 ໂມງ ຫຼືວ່າ 20 ໂມງເນາະ ແລ້ວກໍຄ່ອນຂ້າງທີ່ຈະຫຼຸດລົງ. ນີ້ ຖ້າເຮົາເຂົ້າວົງວຽນຈຸດນີ້ແລ້ວເນາະ ຖ້າວ່າເຮົາຈະໄປຖະໜົນໄກສອນ ອອກໄປໃສ່ປະຕູໄຊ ກໍຈະແມ່ນຟຣີຊື່. ຖ້າເຮົາໂຄ້ງມາຈຸດນີ້ ກໍແມ່ນເຂົ້າ ໂຄ້ງເຂົ້ານີ້ກໍອອກກັບເນາະ ອອກໄປໃສ່ຖະໜົນໄກສອນພົມວິຫານ ລັດອອກໄປໃສ່ເມືອງໄຊທານີ. ຖ້າວ່າເຂົ້າມາເລນນີ້ເນາະ ກ້ຳດ້ານນີ້ ບ່ອນທີ່ຂ້ອຍຍ່າງຢູ່ນີ້ ກໍຈະແມ່ນໄປໃສ່ໄຟແດງໜອງບອນເນາະ ຄືທາງດ້ານໜ້າພຸ້ນເນາະ ຈຸດທີ່ຂ້ອຍຈະນຳພາທຸກຄົນຍ່າງໄປເບິ່ງພາບບັນຍາກາດຈຸດນັ້ນນຳກັນ. ເດີ່ນໜ້າກວ້າງເລີຍເນາະຈຸດນີ້. ນີ້ ຕາເວັນກະກຳລັງໃກ້ຈະຕົກດິນແລ້ວ ບັນຍາກາດຕອນນີ້ກໍຄ່ອນຂ້າງທີ່ຈະດີ. ສະຖານະການລ່າສຸດເນາະ ໃນຕອນນີ້ກະຄ່ອນຂ້າງວ່າທຸກຢ່າງກະເລີ່ມກັບເຂົ້າມາສະພາວະປົກກະຕິແລ້ວລະເນາະ. ຮ້ານອາຫານບັນເທີງຕ່າງໆ, ການບໍລິການຕ່າງໆ, ສຳນັກງານ, ມິນິມາດບໍ ຈັ່ງຊີ້ ກະສູນການຄ້າຈັ່ງຊີ້ ກະໄດ້ກັບມາເປີດນຳໃຊ້ປົກກະຕິແລ້ວ. ກະມີແຕ່ວ່າຫຼາຍໆຄົນເນາະ ກະມີຄວາມຕື່ນຕົວໃນການ ນປ້ອງກັນຈັ່ງຊີ້ ເພິ່ນກະໃສ່ຜ້າປິດປາກເນາະ. ກໍຄືເຖິງວ່າເຮົາຈະຢູ່ໃນສວນສາທາລະນະເນາະ ບ່ອນທີ່ກວ້າງກໍຕາມເນາະ ກໍໄດ້ໃສ່ຜ້າປິດປາກປິດດັງປ້ອງກັນ. ຟາກທາງກ້ຳດ້ານນັ້ນເນາະ ຈະແມ່ນເປັນສວນໄຊເສດຖາເນາະ ເປັນສວນສາທາລະນະທີ່ຕິດກັບເດີ່ນພະທາດຫຼວງວຽງຈັນເນາະ ເດີ່ນທີ່ຫຼາຍໆຄົນເພິ່ນມາເຮັດກິດຈະກຳຍາມຕອນແລງແບບນີ້. ແລ້ວກໍຈະມີເປັນສະພາແຫ່ງຊາດເນາະ ຫໍສະພາທາງກ້ຳດ້ານນັ້ນ. ອັນນີ້ກໍຈະເປັນປະຕູເຂົ້າອີກທາງກ້ຳດ້ານໜຶ່ງ. ໂມງເປີດຂອງເພິ່ນກໍຄືວັນຈັນຫາວັນສຸກເນາະ 8 ໂມງຫາ 11 ໂມງໃນໄລຍະຕອນເຊົ້າ ແລ້ວກໍຕອນແລງກໍແມ່ນ 13 ໂມງ 30 ຫາ 16 ໂມງ ແຕ່ຕອນນີ້ເພິ່ນປິດແລ້ວເນາະ. ຫວ່າງກີ້ນີ້ກະຍ່າງຢູ່ຟາກກ້ຳນັ້ນເນາະ ບັດນີ້ຂ້າມມາທາງຟາກກ້ຳນີ້ ຈະພາທຸກຄົນມາເບິ່ງບັນຍາກາດຢູ່ໃນສວນໄຊເສດຖານີ້ນຳກັນເນາະ ວ່າຈະເປັນແນວໃດໃນປີ 2022 ນີ້. ກະເຫັນໄດ້ວ່າບໍລິເວນພາຍໃນສວນເນາະ ພາບໂດຍລວມແລ້ວເພິ່ນກະໄດ້ມີການບົວລະບັດຮັກສາເນາະ ຕົ້ນໄມ້ໃບຫຍ້າ ທາງຍ່າງ ແລະກະຕົ້ນໄມ້ໃຫຍ່ໆເນາະ ເພິ່ນກະມີການຫົດນ້ຳໃຫ້ມັນມີຄວາມສວຍງາມເປັນປະຈຳຢູ່ເນາະ. ກະເຫັນໄດ້ວ່າມີຄວາມສວຍງາມເນາະ ແລ້ວກໍເປັນຈຸດໜຶ່ງທີ່ຫຼາຍໆຄົນເພິ່ນມາເຮັດກິດຈະກຳຕ່າງໆເນາະ ມາເປັນບ່ອນຜ່ອນຄາຍຈັ່ງຊີ້. ພາບໂດຍລວມເນາະ ສວນສາທາລະນະຢູ່ໃນນະຄອນຫຼວງວຽງຈັນນີ້ກໍມີຫຼາຍຈຸດຄືກັນ ບໍ່ວ່າຈະເປັນສວນສາທາລະນະແຄມຂອງເນາະ ເຈົ້າອະນຸວົງ ແລ້ວກໍຖັດຕໍ່ມາກໍຢູ່ນີ້ ຢູ່ນີ້ກໍຄ່ອນຂ້າງທີ່ຈະກວ້າງຂວາງ ແລ້ວກໍມີຫຼາຍຈຸດໃຫ້ເຮົາໄດ້ເລືອກທີ່ຈະເຮັດກິດຈະກຳ ແລ້ວກໍບໍ່ແອອັດຈັ່ງຊີ້. ແລ້ວກໍຈະມີຢູ່ອ່າງເກັບນ້ຳບຶງທາດຫຼວງເນາະ ບ່ອນນັ້ນກໍຄືຈະເປັນອີກຈຸດໜຶ່ງ. ກໍຈະມີພຸ້ນເນາະ ສວນສາທາລະນະເຈົ້າຟ້າງຸ່ມ ຢູ່ແຖວໆເສັ້ນທາງທີ່ເຮົາຈະໄປສະໜາມບິນສາກົນວັດໄຕ ເພິ່ນກໍມີອີກ ມີຢູ່ສາມສີ່ຈຸດເນາະ ຢູ່ໃນນະຄອນຫຼວງວຽງຈັນ. ແຕ່ວ່າຈຸດໃຫຍ່ໆຫຼັກໆກໍຈະມີຢູ່ສອງຈຸດ ກໍຄືຢູ່ສວນເຈົ້າອະນຸວົງ ແລ້ວກໍຢູ່ສະຖານທີ່ແຫ່ງນີ້. ພາຍໃນສວນນີ້ເນາະ ກໍຈະມີເປັນດອກໄຟຮອດຕາເວັນຕົກດິນຕອນ 18 ໂມງໄປແລ້ວເນາະ ດອກໄຟກໍຈະຮຸ່ງ ເພິ່ນກໍຈະໄຕ້ດອກໄຟໃຫ້ໃນສວນນີ້ເນາະ. ຜູ້ຄົນສາມາດມາຢູ່ໃຊ້ໃນເດີ່ນນີ້ໄດ້ເນາະ ບໍ່ຈຳກັດເລີຍ. ສາມາດມາເລືອກວ່າເຮົາຈະໃຊ້ບໍລິການຢູ່ຈຸດໃດ ບ່ອນໃດຈັ່ງຊີ້ກໍໄດ້ ແຕ່ວ່າກໍປະຕິບັດໜ້ອຍໜຶ່ງເນາະ ກໍຄືບໍ່ຢາກໃຫ້ໄປຢຽບຫຍ້າເນາະ ເພາະວ່າຄັນເຮົາຢຽບແລ້ວຢຽບມາ ມັນກໍເຮັດໃຫ້ຫຍ້າຕາຍ. ໄລຍະນີ້ເຖິງວ່າເຮົາຈະຫົດນ້ຳສ່ຳໃດເນາະ ແຕ່ວ່າມັນກໍຍັງຈະບໍ່ພຽງພໍຄືເກົ່າເນາະ ເພາະວ່າມັນເປັນ ຈະກ້າວເຂົ້າສູ່ໄລຍະເນາະ ລະດູແລ້ງຂອງລາວເຮົາແລ້ວເນາະ. ຕອນນີ້ກໍຄືຈະເປັນໃບໄມ້ປົ່ງ ໃບໄມ້ຫຼົ່ນ ແລ້ວກໍໃບໄມ້ປົ່ງຄືນເນາະ ກໍຄືຈະສັງເກດເຫັນວ່າບາງສາຍທາງເນາະ ຕົ້ນໄມ້ທີ່ເພິ່ນນຳມາປູກຫັ້ນເນາະ ບໍ່ວ່າຈະເປັນດອກເລົາ ກົກກະເລົາຫັ້ນນະ ຈະໃບໄມ້ຫຼົ່ນແລ້ວ ແລ້ວກໍຈະປົ່ງໃໝ່ ຖັດໄປອີກບໍ່ພໍໄດ້ເດືອນກໍຈະອອກດອກ ແລ້ວຈະໃຫ້ຄວາມສວຍງາມຕາມສາຍທາງເນາະ. ດ້ານນັ້ນກໍຄືສະພາແຫ່ງຊາດ. ສວນສາທາລະນະຫຼາຍໆຈຸດ ຫຼາຍໆບ່ອນເນາະ ເພິ່ນກໍຈະນິຍົມເອົາເປັນດອກໄມ້ປະຈຳຊາດເນາະ ມາປູກໃສ່ ກໍຄືຈະເປັນດອກຈຳປາ ບໍ່ວ່າຈະເປັນສີແດງ ສີເຫຼືອງ ດອກຈຳປາສີຂາວ ແລ້ວກໍບວກກັບຕົ້ນໄມ້ຫຼາຍໆນານາພັນເນາະ. ອັນນີ້ກໍຈະເປັນຕົ້ນສະຝາງແດງ ອັນນີ້ຈະແມ່ນຕົ້ນກະຖິນ. ຢູ່ນະຄອນຫຼວງວຽງຈັນເຮົາມີຕົ້ນກະຖິນທີ່ໃຫຍ່ທີ່ສຸດ ແລ້ວກະມີອາຍຸຫຼາຍທີ່ສຸດເນາະ ກໍຄືຈະຢູ່ໃນຂອງອົງການສະຫະປະຊາຊາດເນາະ ຈະຢູ່ໃນເດີ່ນຮົ້ວຂອງເພິ່ນຫັ້ນ ຈະເປັນຕົ້ນໃຫຍ່ໆເລີຍແຫຼະເນາະ ແລ້ວເພິ່ນກໍໄດ້ຂຶ້ນທະບຽນເປັນທີ່ຮຽບຮ້ອຍແລ້ວ. ກຳລັງຈະອອກຍອດໃໝ່ເນາະ ອອກຍອດໃໝ່ແລ້ວກໍອອກດອກເນາະ ດອກຈຳປານີ້ ປະມານເດືອນ ຖັດໄປເນາະ ອີກປະມານເດືອນປາຍໆເນາະ ກໍຈະເຫັນດອກທີ່ເບັ່ງບານໄປແລ້ວເນາະ ເຕັມສວນໄປແລ້ວ. ນີ້ຈະໃຫ້ກິ່ນຫອມ. ນີ້ເນາະ ຖ້າແນມຈາກຈຸດນີ້ໄປເຄິ່ງກາງ ກໍຈະເຫັນປະມານນີ້ ສະພາແຫ່ງຊາດ ອາຄານຫຼັງໃໝ່. ອັນນີ້ຈະເປັນດອກເຂັມແດງໄມ້ເນາະ ທີ່ເພິ່ນນຳມາປູກ ເຮັດເປັນລັກສະນະຄືເປັນຮົ້ວ ແລ້ວຕໍ່ມາກໍຈະເປັນທາງຍ່າງ. ທຸກໆຕອນເຊົ້າຂອງທຸກໆມື້ເນາະ ເພິ່ນຈະມີເຈົ້າໜ້າທີ່ທີ່ເພິ່ນເຮັດຄວາມສະອາດເນາະ ມາກວດຕາມສາຍທາງນີ້ ແລ້ວກໍເກັບຂີ້ເຫຍື້ອ ກວດຂີ້ຝຸ່ນຫັ້ນເນາະ. ຫຼາຍໆຄົນໃນວິດີໂອຜ່ານມາຄືສົງໄສວ່າ ເປັນຫຍັງຕົວເມືອງເນາະ ແທ້ໆກໍຍັງຄືມີຂີ້ເຫຍື້ອແທ້ເນາະ. ອັນນີ້ກໍຄືໃຫ້ທຸກຄົນໄດ້ເບິ່ງເລີຍເນາະ ກໍຄືບາງຮ່ອມ ບາງຊອຍ ບາງໜ້າເຮືອນຂອງປະຊາຊົນ ລວມເຖິງສວນສາທາລະນະແບບນີ້ເອງເນາະ ກໍຍັງມີເປັນດິນເປັນຫີນຢູ່ເນາະ. ເວລາຟ້າລົມມັນກໍປິວເຂົ້າມາ ແລ້ວບວກກັບບາງຈຸດໃນຕົວເມືອງນະຄອນຫຼວງວຽງຈັນເນາະ ບາງໂຄງການນະ ເພິ່ນກໍໄດ້ໃຊ້ເປັນລົດບັນແກ່ຫີນແກ່ຊາຍແກ່ດິນຈັ່ງຊີ້ຫັ້ນນະ ມັນກໍຈະມີເນາະ. ອັນນີ້ ເຖິງຂັ້ນວ່າເຮົາຈະເຮັດຄວາມສະອາດສ່ຳໃດສ່ຳໃດເນາະ ມັນກະຕິດມາຄືເກົ່າເນາະ ກະຄືຕີນລົດຂອງເຮົານີ້ແຫຼະ ດິນພາຍໃນຂອງເຮືອນຂອງປະຊາຊົນແຕ່ລະຄົນເນາະ ມັນຈະແຕກຕ່າງກັນເນາະ. ບາງຄົນກະຈະເປັນບໍ່ໄດ້ເທຊີມັງເລີຍເນາະ ບາງຄົນກະຈະເປັນດິນແດງຈັ່ງຊີ້ນະ ເຮົາຂີ່ລົດອອກມາ ມັນກະຕິດກັບຕີນລົດອອກມາ ແລ້ວມັນກະຈະສະສົມແບບນີ້ເລີຍເນາະ. ອັນນີ້ກໍຄືເປັນສາເຫດໜຶ່ງເນາະ ແຕ່ວ່າເຖິງຈັ່ງໃດເນາະ ກໍປາສະຈາກບໍ່ໄດ້ເດີ້ເນາະ ຂອງສິ່ງເຫຼົ່ານີ້ຫັ້ນນະ. ຍ່າງຖັດຕໍ່ມາກໍຈະແມ່ນເປັນອະນຸສາວະລີດາວແດງເນາະ ຈຸດນີ້ ແຕ່ແມ່ນຕັ້ງຢູ່ໃນຂອບເຂດບໍລິເວນນີ້. ດຽວຍ່າງໄປເບິ່ງນຳກັນເນາະທຸກຄົນ ເປັນໃຫຍ່ໆເລີຍເນາະ ຢູ່ຂອບເຂດບໍລິເວນຂອງພະທາດຫຼວງນີ້ ແລ້ວກະຢູ່ໃນຈຸດນີ້ ເວລາເຮົາຂີ່ລົດກາຍໄປກາຍມາ ເຮົາກໍຈະເຫັນ ເວລາອັນເພິ່ນມີກອງປະຊຸມໃຫຍ່ ເຂົາເອີ້ນວ່າກອງປະຊຸມຂັ້ນປະເທດເນາະ ລະດັບເຈົ້າແຂວງເນາະ ຫຼາຍໆແຂວງທີ່ເພິ່ນມາປະຊຸມຊີ້ນະ ເອີ້ນວ່າກອງປະຊຸມສາມັນ ປະມານນີ້ເນາະ ເພິ່ນກໍຈະມີການມາວາງອີ່ຫຍັງເນາະ ພວງ ມັນບໍ່ແມ່ນພວງມາໄລເນາະ ມັນຈະເປັນອັນນັ້ນຫັ້ນນະ ໂອ້ຍ ຂ້ອຍຄິດບໍ່ອອກເນາະ. ນີ້ ກໍຄືຈະສັງເກດເຫັນເນາະວ່າບໍລິເວນທາງດ້ານນີ້ເນາະ ເຮົາກໍຈະເຫັນວ່າເພິ່ນຈະເຮັດເປັນລັກສະນະເປັນການແກະສະຫຼັກນະ ກ່ຽວກັບເລື່ອງລາວຕ່າງໆເນາະ ແຕ່ສະໄໝທີ່ມີການຕໍ່ສູ້ກູ້ຊາດກັນເນາະ ກໍຈະມີເປັນລັກສະນະຄືທະຫານເນາະ ປະຊາຊົນອີ່ຫຍັງ ແລ້ວກໍຫຼາຍໆຢ່າງເນາະ ເພິ່ນຈະສື່ໃຫ້ເຫັນເລີຍເນາະ ຢູ່ຈຸດນີ້ ແລ້ວກໍຈະມີທັງຄົບທັງສີ່ດ້ານເລີຍ. ເປັນສວນສາທາລະນະທີ່ກວ້າງເລີຍແຫຼະເນາະ. ຈະພາທຸກຄົນເນາະ ຍ່າງອອກໄປເບິ່ງຈົນຮອດປູ້ນແລ້ວເນາະ ສີ່ແຍກໄຟແດງອັນໜອງບອນເນາະ ຈຸດນັ້ນ. ນີ້ ອັນນັ້ນກໍຈະແມ່ນເປັນເດີ່ນທີ່ກວ້າງ ແລ້ວກໍເປັນເດີ່ນກວ້າງແປນເລີຍເນາະ ທີ່ຫຼາຍໆຄົນມາເຮັດກິດຈະກຳ. ຕອນນີ້ກໍໄດ້ຍ່າງອອກມາຢູ່ແຄມທາງເນາະ ຂອງຖະໜົນທີ່ເຮົາຈະໄປທາງດ້ານໜ້າແລ້ວເນາະ ກໍຄືຈະເປັນສີ່ແຍກໜອງບອນນັ້ນເອງເນາະ. ບັນຍາກາດກໍຕາເວັນຕົກດິນແລ້ວ ຄ່ຳແລ້ວເນາະ ຖືວ່າໃຊ້ເວລາໃນການພາທຸກຄົນຍ່າງຊົມພາບບັນຍາກາດເນາະ ບໍລິເວນແຖວນີ້ກໍຖືວ່າຫຼາຍນາທີເຕີບໄດ໋. ວັນນີ້ຈະພາທຸກຄົນຍ່າງໄປທາງດ້ານໜ້າ ເບິ່ງບັນຍາກາດທາງດ້ານໜ້າ ແລ້ວກໍຈຶ່ງຈະຈົບຄລິບວິດີໂອນີ້ນຳກັນ. ຈັ່ງໃດກໍຝາກທຸກຄົນເນາະ ຊ່ວຍເປັນກຳລັງໃຈໃຫ້ແດ່ເດີເນາະ ໂດຍການກົດໄລໃຫ້ແດ່. ຖ້າວ່າມີຂໍ້ມູນຕົວໃດເນາະ ທີ່ຈະແນະນຳເພີ່ມເຕີມ ຫຼືວ່າມີການນຳສະເໜີຈຸດໃດທີ່ຜິດພາດໄປເນາະ ຈະແນະນຳເຂົ້າມາ ກໍສາມາດຄອມເມັນເນາະ ໃນກ້ອງຄລິບວິດີໂອນີ້ໄດ້ຕື່ມ ເພື່ອຈະເປັນການນຳເອົາຄຳຕິຊົມເນາະ ເພື່ອເປັນການປັບປຸງ ຫຼືວ່າຈະແນະນຳສະຖານທີ່ທີ່ຈະໃຫ້ໄປຖ່າຍທຳເນາະ ກໍແນະນຳເຂົ້າມາຕື່ມໄດ້ເດີ. ເພາະວ່າກະກຳລັງທະຍອຍເນາະ ຕອບຄອມເມັນຂອງທຸກໆຄົນຢູ່ໃນຕອນນີ້ ກະລວມທັງຕອບຄອມເມັນຂອງທຸກຄົນແດ່ ແລ້ວກະລວມເຖິງຈະພາທຸກຄົນໄປເບິ່ງໃນຫຼາຍໆສະຖານທີ່ແດ່ໃນຈຸດນີ້ເນາະ. ມາຮອດຈຸດນີ້ຈະເປັນສວນສະພັງເລນ ຫຼືວ່າສວນເຍົາວະຊົນນັ້ນເອງ. ອັນນັ້ນຈະເປັນອ່າງນ້ຳເນາະ ຈະເປັນໜອງສະເນາະ ແລ້ວກໍຈະເປັນເຄື່ອງຫຼິ້ນຂອງເດັກນ້ອຍຢູ່ຈຸດນັ້ນພຸ້ນເນາະ. ຟາກກັບນັ້ນໄປກໍຈະແມ່ນເປັນວັດໜອງບອນ. ນີ້ຈະເປັນສີ່ແຍກ. ຫອມດອກໄມ້ດອກນີ້ເນາະ ຈະເປັນແມ່ນດອກເຂັມບໍ່ ຫຼືວ່າດອກພຸດເນາະ ຫອມໆເນາະ ດອກນ້ອຍໆນີ້. ນີ້ ຮອດແລ້ວເນາະ ສີ່ແຍກໄຟແດງໜອງບອນ. ຖ້າວ່າເຮົາລ້ຽວທາງກ້າງຂວາກໍຈະອອກໄປໃສ່ສວນປະຕູໄຊ, ຖ້າວ່າເຮົາຂີ່ອອກໄປຊື່ກໍຈະແມ່ນອອກໄປຖະໜົນໜອງບອນ ຫຼືວ່າຈະອອກໄປສີລຳດວນ ບໍ່ແມ່ນ ໄປອີ່ຫຍັງເນາະ ຂ້ອຍລືມແລ້ວ ຂໍໂທດຫຼາຍໆເດີ ບໍ່ຈື່. ຂີ່ອອກໄປຊື່ ແລ້ວຈະໄປໃສ່ອີກເສັ້ນໜຶ່ງເນາະ ກໍຄືຈະອອກໄປໃສ່ສວນ 23 ສິງຫາໄດ້ເນາະ ໄປເສັ້ນຊື່. ຖ້າວ່າລ້ຽວທາງກ້ຳຊ້າຍກໍຈະແມ່ນໄປຖະໜົນທາດຫຼວງເນາະ ອອກໄປໃສ່ພຸ້ນແຫຼະ ທາດຫຼວງສະແຄວເນາະ. ນີ້ກໍຄືຈະເປັນພາບບັນຍາກາດອີກຈຸດໜຶ່ງເນາະ ທີ່ໄດ້ພາທຸກຄົນມາໃນມື້ນີ້. ກໍຈະຂໍຂອບໃຈເນາະ ນຳທຸກທ່ານທີ່ເຂົ້າມາຮັບຊົມ ແລະ ຕິດຕາມ. ເອົາໄວ້ພໍ້ກັນໃໝ່ໃນວິດີໂອຖັດໄປເນາະ ວ່າຈະພາທຸກຄົນໄປເບິ່ງໃນຈຸດໃດຕື່ມໃນຂອງຂອບເຂດບໍລິເວນຂອງຕົວເມືອງນະຄອນຫຼວງວຽງຈັນ. ສຳລັບວິດີໂອນີ້ຂໍຈົບພຽງເທົ່ານີ້ເນາະ ຢູ່ທີ່ສວນສາທາລະນະທີ່ໃຫຍ່ທີ່ສຸດໃນນະຄອນຫຼວງວຽງຈັນອີກໜຶ່ງຈຸດເນາະ.